ທີ່ວ່າຢາກອອກມາອະທິບາຍແບບໃດ ໃນເມື່ອເອື້ອຍມົດເວົ້າວ່າເຈົ້ານະເວົ້າອອກມາແບບນັ້ນ ວ່າບໍ່ໃຫ້ລາວກິນໄຂ່ກິນໝີ່ນະ. ມັນບໍ່ໄດ້ແມ່ນໃດ ເຮົາກໍບອກຢູ່. ເອົາ ດຽວ ຂ້ອຍຊິໃຫ້ເວົ້າເອົາຕັ້ງແຕ່ຕົ້ນ ຕັ້ງແຕ່ເຈົ້າມາຮອດກາງເວັນເລີຍຊະ ມັນຈັ່ງ ເອົາກາງເວັນເລີຍບໍ່? ເອົາຕັ້ງແຕ່ເຈົ້າມາຮອດ ມາແຕ່ບ້ານຜົວ ເອົາແຕ່ຕົ້ນເລີຍ. ເຮືອນຊານຮົກເບິດ ມີແຕ່ຂີ້ເປັດຂີ້ໄກ່ແນ່ ວ່າເຮົານອນຢູ່ຕຽງນັ້ນກະຂີ້ໄກ່ເຕັມ ອັນນີ້ກະນ້ຳຫົ້ງ ມີແຕ່ຂີ້ເຫຍາະຂີ້ເຫຍື້ອ ແລ້ວໄປຖອກຮູບແບບອີ່ຫຍັງວ່າເຂົາເອີ້ນ ຂີ້ຖ່ານຫັ້ນນະ ຂີ້ຖ່ານຕົວວ່າມັນມຸ່ນໆນະ ລາວຖອກຕັນໄວ້ນີ້ ມັນພັດເປື້ອນບາດນີ້ ເປື້ອນເບິດເຮືອນນະ ແລ້ວລາວກິນຊອງອົມມັນຕອກອົມມັນຕີນ ລາວບໍ່ໄດ້ເກັບໃສ່ຖົງຢາງ ລາວຖິ້ມໄປຊະແຖວເດີ່ນນີ້ ແລ້ວເຮົາລະຢາກຮ້າຍ ກຳໜຶ່ງມາ ລົງມາຈາກລົດ ເຮົາລະຢາກກິນເຂົ້າແດ່ ມື້ວານນີ້ນະ ມາກະຄ່ຳແລ້ວເດ້ ແລ້ວລາວພັດ ລາວບອກເຮົາວ່າ ເອີ ແມ່ບໍ່ໄດ້ຢູ່ເຮືອນ ແມ່ນະຊິໄປຫາຜູ້ເຖົ້ານ້ອງໄອເດຍ ລາວເວົ້ານະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ສະບາຍດີເດີເນາະ ເປີດພາບຂຶ້ນ ຕອນນີ້ກໍຢູ່ເຮືອນຂອງນ້ອງແຕ່ ພີ່ນ້ອງເອີຍ ພໍດີວ່າເຮົາໄດ້ນັ່ງລົມກັນກັບນ້ອງແຕ່ທາງຫຼັງໄມເນາະ ທາງນ້ອງແຕ່ເພິ່ນວ່າຢາກ ເລື່ອງທີ່ວ່າເອື້ອຍມົດ ຫຼືວ່າແມ່ມົດຂອງນ້ອງແຕ່ລະ ເພິ່ນເວົ້າໃນຄລິບຊ່ອງຢູທູບຊ່ອງໜຶ່ງ ພີ່ນ້ອງເອີຍເນາະ ນ້ອງແຕ່ຢາກຂໍອອກມາອະທິບາຍໃນເລື່ອງນີ້ ເພິ່ນວ່າເນາະ ມັນບໍ່ແມ່ນຄວາມຈິງນະ ທາງນ້ອງແຕ່ເພິ່ນວ່າ ແຕ່ວ່າຈິງແບບໃດບໍ່ຈິງແບບໃດເຮົາກໍບໍ່ຮູ້ ເພາະວ່າເຮົາກໍຢູ່ເປັນຄົນນອກເນາະ ມີແຕ່ວ່າເຮົາຊິໄປຟັງທາງນ້ອງແຕ່ເພິ່ນ ວ່າທາງນ້ອງແຕ່ເພິ່ນນີ້ຊິເວົ້າອອກມາຈັ່ງໃດ ມັນຊິຄືກັນບໍ່ກັບທີ່ວ່າແມ່ມົດນະເວົ້າໃນຄລິບນັ້ນເນາະ. ເລື່ອງນີ້ກໍຈັກຊິເປັນຈັ່ງໃດ ເຮົາກໍອຸກໃຈປວດຫົວຢູ່ພີ່ນ້ອງເອີຍ. ບາງເທື່ອບາງທີກໍ ເພາະວ່າທາງເອື້ອຍມົດລາວກໍເຊັງ ອາດຊິຈິບເຫຼົ້າເຂົ້າໄປ ຫຼືວ່າທຳໃຫ້ເວົ້າຫຼາຍກໍມີພີ່ນ້ອງເອີຍ ຫຼາຍອັນ ຫຼາຍຂໍ້ຄິດໃຫ້ທີ່ວ່າພິຈາລະນາເດີພີ່ນ້ອງ. ອັນນີ້ກໍຢ່າຟ້າວຕັດສິນໄປ ຟັງຝ່າຍໃດຝ່າຍໜຶ່ງ ລອງມາຟັງເຫດຜົນທາງນີ້ເບິ່ງກ່ອນພີ່ນ້ອງເອີຍ ແລ້ວຈັ່ງເອົາມາປະກອບກັນເບິ່ງວ່າໂຕໃດຈິງໂຕໃດປອມເນາະ. ເມື່ອຍໃຈແທນພີ່ນ້ອງເອີຍ ຕອນນີ້ກໍບໍ່ຮູ້ວ່າເພິ່ນຢູ່ໃສໃດ ທາງອັນເອື້ອຍມົດກໍໄດ້ ຫຼັງຈາກທີ່ນອນເຮືອນ ອັນເພິ່ນມາຂໍນອນເຮືອນທາງ ອອກຊື່ເລີຍ ມາຂໍນອນເຮືອນບ່າວລາວ ຕາມທີ່ເຫັນໃນຄລິບເມື່ອຄືນເນາະ. ຈັກຊິເປັນຈັ່ງໃດ ຕອນນີ້ເພິ່ນຢູ່ໃສກໍຍັງບໍ່ຮູ້ໃດພີ່ນ້ອງເອີຍ. ມີແຕ່ວ່າເຮົາຊິມາຟັງເລື່ອງລາວທີ່ວ່ານ້ອງແຕ່ເພິ່ນຊິອະທິບາຍ ຫຼືວ່າແກ້ອອກມາແບບໃດກັບເລື່ອງທີ່ເກີດຂຶ້ນເນາະພີ່ນ້ອງ. ໄປເບິ່ງໄປຟັງນຳກັນກັນເລີຍ. ເຮົາເວົ້າໄປກະມັນຍືດຍາວ ໂດຍທີ່ບໍ່ຮູ້ລາຍລະອຽດເດ້ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ໄປເດ້ຊະພີ່ນ້ອງ ນ້ອງແຕ່ເພິ່ນກໍນັ່ງຢູ່. ຮະ ສະບາຍດີເດີ. ອ້າວ ໄດ້ເຄື່ອງຂອງກິນເຍອະແຍະແທ້ນີ້. ໃຜເນາະຊື້ມາໃຫ້ນີ້ ຄົນຫຼໍ່ກໍບໍ່ຈັກອັນນີ້. ຄົນຫຼໍ່ແຖວນີ້ແລ້ວ ຄົນຫຼໍ່ມາກັບເມຍມື້ນີ້. ຮະ ມີແຕ່ວ່າເຄື່ອງຂອງນີ້ບໍ່ເກັບໄວ້ບໍ່ ປະນີ້ກ່ອນເນາະ. ນີ້ແລ້ວ. ເອົາ ກໍຄືແບບທີ່ເວົ້າກັນລະນ້ອງແຕ່ ກໍຄືແບບທີ່ເຈົ້າວ່າ ເຈົ້າມີຄຳທີ່ວ່າຢາກອອກມາອະທິບາຍແບບໃດ ໃນເມື່ອເອື້ອຍມົດເວົ້າວ່າເຈົ້ານະເວົ້າອອກມາແບບນັ້ນ ວ່າບໍ່ໃຫ້ລາວກິນໄຂ່ກິນໝີ່ນະ. ມັນບໍ່ໄດ້ແມ່ນໃດ ເຮົາກໍບອກຢູ່. ເອົາ ດຽວ ຂ້ອຍຊິໃຫ້ເວົ້າເອົາຕັ້ງແຕ່ຕົ້ນ ຕັ້ງແຕ່ເຈົ້າມາຮອດກາງເວັນເລີຍຊະ ມັນຈັ່ງ ເອົາກາງເວັນເລີຍບໍ່? ເອົາຕັ້ງແຕ່ເຈົ້າມາຮອດ ມາແຕ່ບ້ານຜົວ ເອົາແຕ່ຕົ້ນເລີຍ. ເຮືອນຊານຮົກເບິດ ມີແຕ່ຂີ້ເປັດຂີ້ໄກ່ແນ່ ວ່າເຮົານອນຢູ່ຕຽງນັ້ນກະຂີ້ໄກ່ເຕັມ ອັນນີ້ກະນ້ຳຫົ້ງ ມີແຕ່ຂີ້ເຫຍາະຂີ້ເຫຍື້ອ ແລ້ວໄປຖອກຮູບແບບອີ່ຫຍັງວ່າເຂົາເອີ້ນ ຂີ້ຖ່ານຫັ້ນນະ ຂີ້ຖ່ານຕົວວ່າມັນມຸ່ນໆນະ ລາວຖອກຕັນໄວ້ນີ້ ມັນພັດເປື້ອນບາດນີ້ ເປື້ອນເບິດເຮືອນນະ ແລ້ວລາວກິນຊອງອົມມັນຕອກອົມມັນຕີນ ລາວບໍ່ໄດ້ເກັບໃສ່ຖົງຢາງ ລາວຖິ້ມໄປຊະແຖວເດີ່ນນີ້ ແລ້ວເຮົາລະຢາກຮ້າຍ ກຳໜຶ່ງມາ ລົງມາຈາກລົດ ເຮົາລະຢາກກິນເຂົ້າແດ່ ມື້ວານນີ້ນະ ມາກະຄ່ຳແລ້ວເດ້ ແລ້ວລາວພັດ ລາວບອກເຮົາວ່າ ເອີ ແມ່ບໍ່ໄດ້ຢູ່ເຮືອນ ແມ່ນະຊິໄປຫາຜູ້ເຖົ້ານ້ອງໄອເດຍ ລາວເວົ້ານະ. ກໍຄືລຸງວຽງ ລາວຊິໄປຫານຳວານນີ້. ຄັນແມ່ນວ່າລູກລົງຈາກລົດແຫຼະ ລູກໂທບອກແມ່ເດີ ແມ່ຊິອອກໄປລັດເອົາ. ກໍເລີຍເຫັນລາວ ແລ້ວກໍເລີຍໂທວ່າ ເຈົ້າຢູ່ໃສ ມາແມ່ ເຮົາມາແລ້ວ. ກໍຂຶ້ນເມືອໂລດແລ້ວ ຂຶ້ນເມືອໂລດ. ອ້າວ ໃສວ່າເຈົ້າຊິມາລັດເຮົາ ມາຖືເຄື່ອງຊ່ອຍເຮົາ. ລາວວ່າ ບໍ່ນະ ແມ່ບໍ່ໄດ້ເວົ້ານັ້ນ ແມ່ບໍ່ໄດ້ເວົ້ານັ້ນ. ແລ້ວລາວກໍຂຶ້ນສຽງໃສ່ ແລ້ວເຮົາກໍພໍດີເຫັນເສື້ອນຳລາວນຸ່ງ ເສື້ອນະ ເສື້ອໂຕທີ່ວ່າລົງກັນນັ້ນ ເຄື່ອງເຮົາພັບມື້ນັ້ນເດ້ ບ່າວບອດ ເຮົາເຫັນນະ. ແລ້ວເຮົານະ ເຂົາວ່າຊິມາເອົາເຄື່ອງບາດນີ້ ກໍເລີຍວ່າ ວ່າລາວນະ ເຮົາແຫຼະເຂົ້າມາເບິ່ງຢູ່ເຮືອນ ລາວນະຄົ້ນເບິດແກັດໂຕເຄື່ອງໂຕນັ້ນນະ ລາວຄົ້ນໝຸ່ນເບິດເລີຍ ຈົນບໍ່ມີຫຍັງ ອີ່ຫຍັງກະສະຢາຍເບິດ. ອໍ ສາເຫດທີ່ຜິດກັນວ່າ ເຫັນ FC ຄອມເມັນເຂົ້າມາທາງຊ່ອງຂ້ອຍ ຂ້ອຍລົງຄລິບໄປບາງຢ່າງນີ້ເນາະ ເພິ່ນວ່ານ້ອງແຕນະໄລ່ພໍ່ແມ່ໜີອອກຈາກເຮືອນຈາກຊານດຶກດື່ນ ແບບນີ້ເດ້. ບໍ່ໄດ້ ຍັງບໍ່ໄດ້ຄ່ຳຊ້ຳ ມີກະເຮົານະບອກໃຫ້ລາວນະ ໃຫ້ລາວນະໄປຫຼິ້ນໃນບ້ານກ່ອນ ເຮົາເວົ້າ ເພາະວ່າຕອນລາວເວົ້ານຳເຮົານະກະກິນເຫຼົ້າທຸ່ງໆຢູ່ນະ. ເຮົາຢ້ານລາວກິນເຫຼົ້າ ລາວກິນເຫຼົ້າແຫຼະ. ແຕ່ເກົ່ານີ້ເຮົາເວົ້າຫຍັງລາວບໍ່ເຄີຍແບບນັ້ນຈັກເທື່ອ. ເຮົາເວົ້າຫຍັງລາວມີກະຫົວ ຫົວ. ສາເຫດທີ່ຜິດກັນປຶບ ເຈົ້າເຂົ້າມາລະ ບໍ່ແມ່ນບໍ່ວ່າເຈົ້າເຂົ້າມາລະເຈົ້າເອີ້ນຮ້າຍລາວເຂົ້າມາ ແຕ່ເຂົ້າມາລາວຈັ່ງເດືອດ ຫຼືວ່າໃດ? ເຮົາຖາມແລ້ວ ເຮົາໂທຖາມແລ້ວ ແມ່ເອີຍ ເຈົ້າມາແລ້ວບໍ່? ເຮົານະຊິພັບເຄື່ອງນຳເຈົ້ານຸ່ງນະ ຊິໃຫ້ເຂົາ ເຂົາຊິມາເອົາເຄື່ອງ. ເອີ ກູກຳລັງອອກໄປ ກູບໍ່ກິນດອກເສື້ອນັ້ນວ່າ ກູບໍ່ຄ້ຽວ ກູບໍ່ກິນດອກ ກູບໍ່ຫຍ້ຳດອກ ລາວພັດເວົ້າແນວນີ້. ແລ້ວເຮົາກໍຢາກຮ້າຍບາດນີ້ ເຮົາເລີຍຮ້າຍ ເອົາ ເຈົ້າຢາກກິນເຈົ້າກໍກິນ ເຮົາເລີຍວ່າແມ່ນເຈົ້າກິນໄດ້. ແລ້ວລາວພັດເວົ້າລາມໄປວ່າ ເອີ ມຶງບໍ່ແມ່ນແມ່ກູໃດ໋ ກູກໍບໍ່ແມ່ນແມ່ມຶງໃດ໋ ແນວນີ້ຫັ້ນນາ. ລາວບັດຕົນຂຶ້ນວ່າ ເອີ ມຶງນະບໍ່ແມ່ນແມ່ກູ ກູນະບໍ່ແມ່ນແມ່ມຶງ. ເອົາ ແລ້ວເຮົາວ່າ ເອົາ ເຈົ້າຄືເວົ້າແນວນັ້ນ ເຈົ້າເອົາກັບພໍ່ເຮົາ ເຈົ້າກໍສ່ຳແມ່ເຮົາ. ແລ້ວລາວວ່າ ເອີ ກູບໍ່ແມ່ນແມ່ມຶງ ກູເປັນແມ່ລ້ຽງຊື່ໆ ແມ່ມຶງຄືແມ່ແຕວພຸ້ນ. ແລ້ວຕາມທີ່ຂ້ອຍເຫັນໃນຄລິບເນາະ ຂ້ອຍຟັງນະ ວ່າທາງເອື້ອຍມົດໄປເວົ້າໃນຄລິບຊ່ອງໜຶ່ງຫັ້ນແຫຼະ ວ່າຕັ້ງແຕ່ນະ ມາລະຮ້າຍດ່າ ບໍ່ໃຫ້ກິນນັ້ນນີ້ ຮ້າຍເຄື່ອງຂອງເບິດນະ. ໂຕນີ້ມັນໝາຍຄວາມວ່າແນວໃດໂຕນີ້? ຮ້າຍເຄື່ອງຂອງນະ ທຳອິດເຮົາຖາມໄຂ່ນະ ເຮັດຄືລາວບໍ່ຮູ້ຫຍັງເລີຍນີ້ນະ ບ່າວບອດ. ໄຂ່ນະແຕະໜຶ່ງ ກັບຢູ່ເທິງແຕະນີ້ນະ ມັນມີອີກ ແລ້ວກໍໝີ່ນະກະແກັດໜຶ່ງ ຍັງເຫຼືອເຄິ່ງແກັດ. ແລ້ວລາວເວົ້າວ່າ ເອີ ກູເຮັດເພື່ອອ້າຍມຶງ. ຄັນແມ່ນວ່າລາວອະທິບາຍໃຫ້ເຮົາຟັງ ເຮົາກໍຄືຊິເຂົ້າໃຈໄດ້ ບ່າວບອດ. ອັນນີ້ລາວມີກໍຂຶ້ນສຽງກັບເຮົາເລີຍຫັ້ນນະ. ອີ່ຫຍັງກໍຖ້າຖາມພໍ່ມຶງ ອີ່ຫຍັງກໍຖາມພໍ່ມຶງ ກູບໍ່ໄດ້ເຮັດຢູ່ເຮັດກິນ. ບາດແລ້ວເຮົາເວົ້າແນວນີ້ ເອົ້າ ບັດພໍ່ເຮົາມາແຕ່ເຮັດວຽກເຮັດງານນັ້ນ ລາວບໍ່ໜຶ້ງເຂົ້າໃຫ້ເຈົ້າກິນ. ເອີ ລາວວ່າ ລາວເວົ້າແນວນີ້ຫັ້ນນະ ກູບໍ່ໄດ້ເຮັດຫຍັງ ລາວວ່າແນວນີ້. ບາດແລ້ວລາວວ່າລາວເມື່ອຍຫັ້ນນະ. ເອົາ ແລ້ວເຮົາຖາມ ເຈົ້າເມື່ອຍ ເຈົ້າເມື່ອຍເລື່ອງຫຍັງ ຄືວ່າເຂົ້າກັບພໍ່ເຮົາໜຶ້ງ ຂອງກິນກັບພໍ່ເຮົາເຮັດ ຫາກລາວເມື່ອຍ ລາວເວົ້າກັບເຮົາ ລາວເມື່ອຍ. ແລ້ວເພິ່ນໄປແລ້ວເຮົາເວົ້າ ເອີ ເຈົ້ານະອອກໄປຢູ່ນອກກ່ອນ ແມ່ນອີ່ພໍ່ມາແລ້ວເຮົາຊິໂທໃຫ້ເຈົ້າເຂົ້າມາເດີ. ເອີ ກູຊິເຂົ້າມາດອກ ໃຫ້ມຶງກັບພໍ່ມຶງນະ ໃຫ້ເຄຍກັນໃຫ້ມັນຈົບ. ເວົ້າຄຳໃດກໍ ເອີ ກູຊິເຂົ້າມາດອກ ອອກມາດອກ ດຽວກູຊິໃຫ້ມຶງກັບພໍ່ມຶງນະເຄຍໃຫ້ມັນຈົບ. ແລ້ວລາວແຊັດມາ ແຊັດມາມື້ຄືນນີ້ ແຊັດມາລາວເວົ້ານີ້ ແຕ່ມຶງນະຍັງເປັນຫ່ວງຢູ່ບໍ່ພໍ່ມຶງ? ເອົ້າ ກໍເປັນຫ່ວງແຫຼະ ເປັນຫ່ວງພໍ່ ເປັນຫ່ວງເຈົ້ານຳ ເປັນຫຍັງເຈົ້າຄືບໍ່ມານອນເຮືອນນອນຊານ? ແລ້ວລາວກໍວ່າ ບໍ່ ແມ່ຊິເມືອບ້ານ ບໍ່ຕ້ອງສໍ້ນຳແມ່ເດີ. ລາວໄປເວົ້າແນວນີ້ ເວົ້າງ່າຍລາວແບບຕັດປຸດເລີຍນະ ເຮົານີ້ບໍ່ແມ່ນລູກລາວ ອ້າຍນີ້ກໍບໍ່ແມ່ນລູກລາວ. ລາວມີກໍບອກວ່າ ລາວວ່າ ເອີ ຈັກໜ່ອຍມຶງກໍບໍ່ມີໃຜແລ້ວ ມຶງກໍຊິໄດ້ລ້ຽງລູກຜູ້ດຽວ ລາວວ່າແນວນີ້. ຄວາມໝາຍລາວວ່າແນວໃດ? ວ່າລ້ຽງລູກຜູ້ດຽວ ລາວວ່ານະ. ລາວແຊັດມາຫາເຮົາມື້ຄືນນີ້ໄດ໋ ລາວກໍເວົ້າຫຼາຍສິ່ງຫຼາຍແນວດອກ ລາວເວົ້າຊິວ່າການເສຍຫາຍໃສ່ເຮົານະ. ມື້ວານນີ້ນະ ໄວ້ແຕ່ປຶບ ເຮົາໂທຫາລາວ ເຈົ້າຢູ່ໃສແມ່? ເຮົາມາຮອດແລ້ວ ມາເອົາເຮົາແດ່ ເຮົາມີເຂົ້າມາ ແລ້ວກະຊື້ກະບອງມາດັງໄຟ ເຮົາເວົ້າຫັ້ນນະ ມັນໜັກ. ເອີ ເຂົ້າມາໂລດ ເຂົ້າມາໂລດ ກູເວົ້າວຽກຢູ່ ກູເວົ້າວຽກຢູ່ ລາວເວົ້າ. ແຕ່ກະແລ້ວເຮົາຖາມວ່າວຽກຫຍັງ? ວຽກນຳອ້າຍມຶງຫັ້ນແຫຼະ ວ່າເຂົາຖາມແລ້ວກູຊິເວົ້າ. ແລ້ວເຮົາເວົ້າວ່າ ວຽກບັກໂອຍນະ ເຮົາເວົ້າ ເຮົາບໍ່ຢາກໃຫ້ເຈົ້ານະໄປເວົ້າຫຼາຍໝ່ອງ ເຮົາເວົ້າ ມັນຍັງເຄຍກັນບໍ່ຈົບ. ແລ້ວລາວພັດເວົ້າບຽດແບບວຽກກູເອງ ລາວພັດເວົ້າໄປແບບນີ້ບາດນີ້. ແບບລາວເວົ້ານະ ເວົ້າແບບນີ້ເປັນແບບນີ້ ເວົ້າແບບນັ້ນເປັນແບບນັ້ນ ປີ້ນຄືຜາມືນີ້. ແລ້ວບັດລາວໄປເວົ້າຄືເຈົ້າເວົ້າແຫຼະ ໄປເວົ້າໃນຊ່ອງອ້າຍໜຶ່ງອະ ລາວເວົ້າປີ້ນປັບ ໄປທາງຂ້າງເລີຍ ລາວເວົ້າວ່າ ອີແຕ່ບໍ່ໃຫ້ເຮັດຫຍັງ ມັນບໍ່ໃຫ້ກິນຫຍັງ. ມັນບໍ່ແມ່ນ ບ່າວບອດ ເຮົາໃຫ້ກິນ ເຮົາໃຫ້ນຸ່ງ ກໍແມ່ນວ່າເຄື່ອງເຮົາເອງ. ອັນນີ້ມັນເປັນເຄື່ອງວ່າຫຼົງກັນ ເຮົາເລີຍວ່າບໍ່ຢາກໃຫ້ນຸ່ງຂອງເຂົາ. ເຮົານຸ່ງມັນຕ້ອງມີກິ່ນເນາະ ກິ່ນເຫື່ອເຮົາເນາະ ມັນກໍຕ້ອງອອກມາຕິດເສື້ອເຂົາ ເພາະວ່າມັນບໍ່ໄດ້ຊັກເດ້. ລາວເວົ້າວ່າ ແມ່ເອົາເຄື່ອງມາຊຸດດຽວ ຄັນແມ່ນຊຸດດຽວເປັນຫຍັງເຈົ້າຄືບໍ່ນຸ່ງ? ເຄື່ອງເຮົາກໍຫ້ອຍໄວ້ໃນກັງນະ ມັນກໍມີຢູ່. ຄັນແມ່ນວ່າເຮົາບໍ່ໃຫ້ລາວກິນນະ ເຮົາລັອກໄວ້ແລ້ວທາງໃນນະ. ອັນນີ້ເຮົາລັອກຢູ່ນີ້ ເຮົາຍັງເອົາກະແຈໄວ້ໃຫ້ລາວ. ໂອ້ ເນາະ ບໍ່ໜ້າເລີຍເລື່ອງນີ້ ແມ່ນເກັບງຽບໄວ້ມັນກະຊິບໍ່ເກີດເລື່ອງເນາະ. ແຕ່ເກົ່າເຮົາບໍ່ໄດ້ຮູ້ເດ້ວ່າລາວແຊັດ ແຕ່ເຮົາຄິດແລ້ວວ່າລາວຕ້ອງໂທໄປຫາເຈົ້າ. ເພາະວ່າຄັນແມ່ນວ່າ ເວົ້າຕົງໆເນາະ ແມ່ນວ່າລາວກິນເຫຼົ້າມານີ້ ອັນດັບແລກຄືລາວໂທຫາເຈົ້າ ບັດລາວສ່ວງເມົາ ລາວເວົ້າໄປອີກແບບ ລາວເວົ້າວ່າ ບໍ່ຕ້ອງໄປວົນວາຍເດີນຳເຂົາ ບ່າວບອດ ບ່າວອຸລິ ລາວພັດເວົ້າໄປແບບນີ້. ບັດສ່ວງເມົາວ່ານະ ບັດພວກເມົາລະໂທຫາຈົນຄ້ານຮັບ. ຄັນແມ່ນວ່າຕອນນີ້ຫາກບໍ່ຮູ້ວ່າລາວຍັງຊິໂທໄປຫາບ່າວວຽງບໍ່ ຄືຕອນນັ້ນກໍໂທໄປຫາບ່າວວຽງ ບ່າວວຽງລາວຕ້ອງຂີ້ຄ້ານຮັບສາຍ ຕອນນັ້ນກະຕອນເພິ່ນຢູ່ບ້ານນະ ຊ່ວງວ່າເມົາໆນະ. ດຽວຂ້ອຍກໍຈົນຄ້ານຮັບຄືກັນແຫຼະຕອນນັ້ນກໍລະ. ບັດແລ້ວເຮົາຖາມ ຄັນວ່າເມົາ ຄັນບໍ່ເມົາກໍ ເຮົາຖາມລາວວ່າ ເຈົ້າບໍ່ເຫັນບໍ່ ເຮົາເປັນລູກໃນສາຍຕາເຈົ້າ ເຈົ້າເມົາແລ້ວເຈົ້າໂທໄປຫາຄົນອື່ນ ເປັນຫຍັງເຈົ້າຄືບໍ່ໂທມາຫາລູກ? ຄືບັດແລ້ວເຮົາເກັບມາເວົ້າເບິ່ງ ເຮົາເວົ້າ ບັດຕອນເຈົ້າຢາກ ບັດຕອນເຈົ້າເມົາຊຸດນັ້ນເດ້ ເຈົ້າດ່າເຮົາ ເຈົ້າຮູ້ສຶກຫຍັງຢູ່ບໍ່ວ່າເຈົ້າເຮັດຫຍັງໃສ່ເຮົາ ເຈົ້າເວົ້າແນວໃດໃສ່ເຮົາ? ບໍ່ ກູບໍ່ຢາກເກັບໃສ່ໃຈ. ໂຢ ເຮົາເກັບໄດ໋ ເຮົາວ່າ ມັນໜັກແໜ້ນສ່ຳໃດ. ບັດແລ້ວລາວໄລ່ມາເບິດ ຕັ້ງແຕ່ເຮົາຢູ່ໂຮງໝໍ ໂຮງໝໍເມືອງ ໂຮງໝໍຫຍັງ ລາວໄລ່ໄປເບິດ. ກູມານີ້ ມຶງບໍ່ໄດ້ເອົາເງິນຄ່າລົດໃຫ້ກູ ເຮົາຊິໄປຫາເງິນຢູ່ໃສ ບ່າວບອດ ເຮົານອນເຈັບຂາຢູ່ ຊິເອົາເງິນໄປໃຫ້ລາວເຕີມນ້ຳມັນລົດ. ບັດແລ້ວລາວມາຄິດວ່າ ເລື່ອງອີຕຸກກີ້ນີ້ ເລື່ອງວ່າອີຕຸກຢາກມາ ຢາກມາ ແລ້ວເຮົາໂອນເງິນໃຫ້ລາວ 150,000 ລາວເວົ້າບໍ່ເຫັນນຳ ຫາກລາວຮູ້ວ່າເງິນ 150,000 ລາວໄລ່ມາເບິດ ກູແປງລົດເບິດເທົ່ານັ້ນເບິດເທົ່ານີ້. ແລ້ວເຮົາຖາມລາວວ່າ ລົດນະເຮົາໄດ້ຂັບນຳເຈົ້າບໍ່ ເຮົາໄດ້ຂີ່ນຳເຈົ້າບໍ່ ເຈົ້າຈັ່ງມາໄລ່ນຳເຮົາ? ກ່ອນມື້ເຮົາຊິໄປນະ ເພິ່ນນະແນວນີ້ ເພິ່ນນະໂທ ເຮົາເລີຍໂທ ແມ່ເອີຍ ພໍ່ເອີຍ ເຈົ້ານະຢູ່ໃສ ຢູ່ໃສ ເຮົານະຢາກໃຫ້ເຈົ້າມາຢູ່ເຮືອນ. ໂອເຄ ໂອເຄ ຕອນນີ້ນະພໍ່ມຶງຍັງເຂົ້າເຊໂນຢູ່. ແລ້ວເຮົາຖາມໄປອີກ ຖາມຄຳໜຶ່ງ ລາວເຂົ້າໄປຫຍັງເຊໂນນະ? ລາວເຂົ້າໄປຂາຍຄຳ ຄຳໂຕວ່າເບິ່ງນຳກັນກັບມື້ບ່າວບອດມື້ນັ້ນແລ້ວ ໄປຂາຍຄຳແລ້ວມາຊິມາແປງລົດ ລາວເວົ້າ. ແມ່ນແມ່ແປງລົດແລ້ວແມ່ຊິໄປເດີ. ໂອເຄ ກະແຈເຮືອນນະ ເຮົາໄວ້ນຳສາວເທືອງເດີ ເຮົາເລີຍເວົ້າແນວນີ້. ໝາກໍໃຫ້ສາວເທືອງຈັບໄວ້ໃຫ້ ເຮົາເວົ້າແນວນີ້. ວ່າໃຫ້ເຂົາຈັບໄວ້ໃຫ້ແຫຼະວ່າ. ແລ້ວດຽວນີ້ນະ ສະຫຼຸບແລ້ວໃຜເປັນຜູ້ຜິດອັນນີ້ນະ? ເຮົາກໍຍັງບໍ່ຮູ້ນະ ແບບມາມື້ວານລາວກໍໃສ່ເຮົາຢ່າງດຽວເລີຍ. ຕັ້ງແຕ່ເຮົາລົງລົດເມມາ ເຮົາຮັບສາຍລາວ ລາວກໍເວົ້າໃສ່ເຮົາໂລດ ເປ້ງ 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 ເປ້ງໂລດ. ຫື ເຮົາວ່າ ຜິດສັງເກດແລ້ວ. ຕອນເຮົາຢູ່ເຊໂນນະ ລາວບອກເຮົານະ ຊື້ເຝີໃຫ້ ຊື້ເຝີມາໃຫ້ແມ່ກິນນີ້ເດີ. ແລ້ວເຮົາເວົ້າເຮົາບໍ່ມີເງິນ ເຮົາເວົ້ານະ ເຮົາບໍ່ມີເງິນ ແລ້ວກໍຮ້າຍເຮົາມາເລີຍ. ຕັ້ງແຕ່ວ່າບອກເຮົາຊື້ເຝີ ກູມາຢູ່ເຮືອນມຶງນີ້ ເວົ້າຂໍອະນຸຍາດນຳ FC ກູມາຢູ່ເຮືອນມຶງນີ້ ມຶງເຫັນກູກິນຂີ້ບໍ່ວະ ເວົ້າແນວນີ້ເດ້. ແບບວ່າ ຄືເວົ້າໃນລົງຄລິບ ຊິໄປຂໍນອນເຮືອນຫຼັງນັ້ນ ຫາ ເປັນຫຍັງຄືບໍ່ນອນ? ເຂົາຕົນເວົ້າລະ ມື້ອື່ນຈັ່ງເມືອ ມື້ອື່ນຈັ່ງເມືອ ແມ່ນເຈົ້າຢາກເມືອບ້ານເຈົ້າ. ບໍ່ ບໍ່ ຂ້ອຍຊິໄປມື້ນີ້. ບໍ່ ມື້ຄືນນີ້ຂ້ອຍບອກວ່າໃຫ້ເຂົາມານອນຢູ່ເຮືອນບ່າວໂອຍນີ້ ຫຼືວ່າເຮືອນນ້ອງແຕນີ້ ເຮືອນລູກໂຕເອງກໍມີຜູ້ລະຫຼັງແລ້ວ. ສາເຫດເປັນແນວໃດຄືບໍ່ມາຊະ? ເຈົ້າບໍ່ໃຫ້ມາບໍ່ ຫຼືເລື່ອງວ່າໃດເລື່ອງ? ເຮົາໂທ ເຮົາແຊັດເອົາໄດ໋ ເຮົາເວົ້າວ່າເຈົ້າຊິໄປນອນໃສ? ເຮົາຄືວ່າຍັງບໍ່ໄດ້ຜິດກັນອີ່ຫຼີອີ່ຫຼໍນະ ເຮົາວ່າພີ້. ບັດແລ້ວລາວວ່າ ບໍ່ ກູບໍ່ຢາກໄປຢຽບແລ້ວເຮືອນມຶງນະ ກູບໍ່ມາອີກ. ອ້າວ ບໍ່ມາກໍເລື່ອງຂອງເຈົ້າ ເຮົາວ່າ. ບັດແລ້ວເພິ່ນວ່າ ກູຊິບໍ່ໄປອີກ ກູຊິບໍ່ຫຍັງອີກເຮືອນມຶງ. ອ້າວ ບໍ່ມາແລ້ວກໍຢ່າ ເຮົາວ່າ. ຄັນແມ່ນວ່າເຈົ້າບໍ່ເຫັນເຮົາເປັນລູກ ກູບໍ່ເຫັນມຶງເປັນລູກຫັ້ນແຫຼະວ່າ. ມຶງກໍບໍ່ແມ່ນແມ່ກູ ກູກໍບໍ່ແມ່ນແມ່ມຶງ. ມີແຕ່ລາວມີກໍເວົ້າຄຳນັ້ນອອກມາ. ໜັກໃຈພີ່ນ້ອງເອີຍ. ແລ້ວທາງພໍ່ຈ້ອຍເພິ່ນ ມີຄວາມຄິດເຫັນວ່າຈັ່ງໃດຊະ ໃນເມື່ອເມຍລາວເວົ້າແບບນັ້ນ? ຄັນແມ່ນວ່າເມຍລາວເມົານະ ລາວບໍ່ໄດ້ຈັບໂທລະສັບດອກ ບໍ່ວ່າເລີຍ. ພໍ່ຈ້ອຍກໍເຫັນດີພ້ອມໄປທາງແມ່ມົດບໍ່ ຫຼືວ່າຈັ່ງໃດ? ຈັກ ເຮົາບໍ່ໄດ້ຍິນສຽງລາວເລີຍ. ອັນນີ້ກໍບໍ່ຮູ້ ບໍ່ແມ່ນວ່າຊິເຂົ້າຂ້າງພໍ່ຕົວເອງວ່າພໍ່ຕົວເອງດີ ເຮົາບໍ່ຮູ້ ເຮົາກໍຄືວ່າບໍ່ຮູ້ໂລດ ວ່າພໍ່ເຮົາຊິເຂົ້າຂ້າງທາງໃດ. ເມື່ອວານນີ້ລາວມາ ແລ້ວ ມື້ຄືນນີ້ຂ້ອຍເຫັນມີທັງພໍ່ຈ້ອຍທັງແມ່ມົດຢູ່ໃນຄລິບນະ. ພໍ່ຈ້ອຍນີ້ເປັນຫຍັງຄືບໍ່ຫ້າມແມ່ມົດ? ປ່ອຍໃຫ້ເວົ້າອອກມາໄດ້ຈັ່ງໃດ? ຫ້າມກໍບໍ່ໄດ້ ຫ້າມໝູ່ກໍຮ້າຍນີ້. ອຸກໃຈນຳພໍ່ຈ້ອຍກໍ ອຸກໃຈເນາະ ພູດໜຶ່ງພີ່ນ້ອງ. ປົກກະຕິໃນເລື່ອງທີ່ວ່າແນວມັນເສຍຫາຍທາງນ້ອງແຕ ຖ້າມັນເຖິງຊິຈິງຫຼືບໍ່ຈິງກໍຢ່າ ເຮົາບໍ່ຮູ້ໂຕນີ້ ແຕ່ວ່າເລື່ອງທີ່ວ່າມັນເສຍຫາຍສົມຄວນຫ້າມໄວ້ ຈິງກໍບໍ່ເວົ້າ ບໍ່ຈິງກໍບໍ່ຄວນເວົ້າອອກອາກາດ ເພາະວ່າມັນເປັນເລື່ອງຂອງຄອບຄົວ ປ່ອຍອອກແລ້ວມັນເສຍຫາຍໄປທົ່ວໂລກ. ແລ້ວ FC ດຽວນີ້ນະ ຄອມເມັນມາຕ່າງໆນານາ ຕັ້ງແຕ່ເນົ່າຄັບທີບເດ້ດຽວນີ້. ເຮົາເຈີຜູ້ດຽວນະ ມີແຕ່ເພິ່ນຜູ້ເວົ້າໃສ່ເຮົານະ ແບບດີເບິດ. ຄັນແມ່ນວ່າເຮົາບໍ່ໃຫ້ກິນນະ ເຮົາໃຫ້ຊື້ມາແທນແລ້ວ ເຮົາເວົ້າ. ບໍ່ແມ່ນວ່າເຮົາເຫຼືອໃຈຫຍັງ ເຮົາເຫຼືອໃຈແບບໝູ່ໄປຄົ້ນເຄື່ອງຄົນອື່ນຫັ້ນນະ ກັບແບບເຮືອນຊານກໍບໍ່ປັດ ຖ້ວຍບ່ວງກໍບໍ່ລ້າງ ບັດກິນໂອວັນຕິນ ບັດໄປຖິ້ມສະເຮືອນ ບັດນີ້ແດງຄັບເຮືອນຢູ່. ເອົ້າ ອ້າຍຊິຖາມອີກຕົງໆຄຳໜຶ່ງເດີ ມາຮອດລະວານນີ້ເຈົ້າບໍ່ໄດ້ດ່າລາວບໍ່? ລາວດ່າເຮົາຕັ້ງແຕ່ຢູ່ນອກພຸ້ນ ເຮົາໂທຫາລາວ. ເຂົ້າມາແລ້ວຈັ່ງໃສ່ກັນເລີຍຫັ້ນນະ? ເຂົ້າມາແລ້ວ ເຮົານະເຂົ້າຫ້ອງນ້ຳ ເພິ່ນເລີຍຖາມ ເປັນໄດບໍ່ລູກດຽວນີ້ນະ? ເຮົາເລີຍເຂົ້າຫ້ອງນ້ຳ ແລ້ວເຮົາອອກມາ ເປັນໄດບໍ່ລູກດຽວນີ້ ເປັນໄດບໍ່ແຕບໍ່? ໂຕນີ້ຄືມາໂພດໂພແທ້ນຳແມ່ນະ. ເອົ້າ ໂພດໂພຫຍັງ ເຈົ້າໄດ້ດ່າເຮົາ. ແລ້ວກໍຈັ່ງດັງຂຶ້ນ ດັງຂຶ້ນ ບາດນີ້ເພິ່ນຍ່າງຮອດເຮືອນແມ່ນາງຍັງເອີ້ນມາໃສ່ເຮົາຢູ່. ເຮົາເວົ້າວ່າ ເຈົ້ານະໄປກ່ອນ ເຮົາເວົ້າ ຖ້າອີ່ພໍ່ມາເຈົ້າຈັ່ງເຂົ້າມາ. ໃຫ້ມຶງນະເວົ້າກັບພໍ່ມຶງໂລດ ອີ່ຫຍັງກໍຖິ້ມໃຫ້ແຕ່ອີ່ພໍ່. ແລ້ວເຈົ້າກັບພໍ່ໄດ້ຄຸຍຊ່ອງໜ້າກັນແລ້ວບໍ່? ອັນນີ້ລາວກໍຕິດລົດໄດ້ ລາວກໍໄປຫາເມຍລາວກ່ອນ ແລ້ວລາວກໍມາໃສ່ສະເລັງ. ສະແດງວ່າຍັງບໍ່ໄດ້ຄຸຍກັນເຈົ້າກັບພໍ່ເນາະ? ໂທຫາກໍບໍ່ໄດ້. ເຈົ້າຍັງບໍ່ໄດ້ມີໂອກາດທີ່ວ່າຈະອະທິບາຍໃຫ້ພໍ່ຟັງ. ທຸກຢ່າງມີແຕ່ເອື້ອຍມົດນະເວົ້າໃຫ້ພໍ່ເຈົ້າຟັງ. ຫາກບໍ່ຮູ້ວ່າຊິເວົ້າການດີຫຼືການຮ້າຍ ຫາກເຮົາຕາມວ່າເຮົາຄິດເດີ ບໍ່ມີດອກຄຳທີ່ວ່າລາວດີ ທີ່ວ່າລາວຊິເວົ້າໃຫ້ຜົວລາວຟັງ ບໍ່ມີ. ອັນນີ້ກໍບໍ່ແມ່ນເຂົ້າຂ້າງນັ້ນຂ້າງນີ້ພ້ອມພຸ້ນພຽງພີ້ເດີພີ່ນ້ອງ. ຖ້າພໍ່ຈ້ອຍຖືກແທ້ນີ້ຕ້ອງໃຫ້ມາຖາມນ້ອງແຕກ່ອນວ່າເປັນແນວໃດເລື່ອງລາວ ແລ້ວເອົາເມຍຕົວເອງນະມາຄຸຍກັນ ມັນຈັ່ງຖືກ ມັນຈັ່ງຊິຖືກກັນຕໍ່ໄປ ບໍ່ໃຫ້ຜິດກັນລະພຶງລະພືດແບບນີ້ໃດ. ຄັນແມ່ນວ່າລາວບໍ່ມາ ອັນນີ້ຄັນພໍ່ເຈົ້າມາຖາມເຈົ້ານີ້ ເຈົ້າກໍຊິມີຄຳທີ່ວ່າ ຖ້າມັນຈິງຂອງຕາມຄວາມເອື້ອຍມົດເວົ້າເນາະ ລາວກໍຊິສາມາດໃຫ້ເອື້ອຍມົດນະເວົ້າ ຖ້າລາວບໍ່ແພງລູກຕົວເອງ. ອັນນີ້ເຮົາກໍ ອັນນີ້ລະຈັກແພງບໍ່ແພງ ປ່ອຍໃຫ້ເອື້ອຍມົດເວົ້າອອກຄລິບຈົນວ່າລູກຕົວເອງເສຍຫາຍໂດຍທີ່ ເລື່ອງນີ້ກໍຝາກເຖິງໃຫ້ພໍ່ຈ້ອຍເບິ່ງໂລດຄລິບນີ້ນະ ມັນບໍ່ຖືກພໍ່ຈ້ອຍເອີຍ. ເພາະວ່າຕອນນີ້ນະ ເຮົານະອຸກໃຈແລ້ວແບບ ຄືມື້ຄືນກໍຕອນທ່ຽງຄືນເຮົາໄດ້ນອນ ເພາະເລື່ອງໂພດ ໝູ່ໄປເຮັດຫຍັງໃສ່ເຮົາແບບນັ້ນ ມາຢູ່ເຮືອນເຮົາ ເຮົາກໍໃຫ້ຢູ່ ເຮົາກໍໃຫ້ນອນ ບັດຕື່ນນອນມາ ບ່ອນນອນກໍບໍ່ກູ້ ກະສະຢູ່ນອກນະ. ເລື່ອງຮ້າຍນະຮ້າຍໄດ໋ ແຕ່ວ່າມັນຜິດບ່ອນທີ່ວ່າເວົ້າອອກຄລິບນີ້ນະ. ເວົ້າອອກຄລິບ ແມ່ນວ່າຈັ່ງຊັ້ນຈັ່ງຊີ້ ເອົາຕົນອອກຊື່ອີ່ແຕກັບບັກໂອຍນີ້ ເຮົາຢາກຮ້າຍໂຕນັ້ນແຫຼະແຮງທີ່ສຸດ. ອອກຊື່ວ່າແນວໃດ? ມັນບໍ່ໃຫ້ຫຍັງ ມັນບໍ່ໃຫ້ຢູ່ເຮືອນ ມັນບໍ່ໃຫ້ກິນໝີ່ ມັນບໍ່ໃຫ້ກິນໄຂ່ ບັດໄປເວົ້າແບບນີ້. ອ້າວ ໂມຍກ່ຽວຫຍັງຫັ້ນນະ? ເພິ່ນເວົ້າວ່າ ກູເຮັດກິນກະເອີ້ນໃຫ້ອ້າຍມຶງມາກິນ. ອ້າວ ເຮົາເວົ້າ ເຈົ້າເຮັດກິນເຈົ້າເອີ້ນມັນກິນ ບັດທີ່ເຈົ້າເວົ້າກັບເຮົາວ່າໄຂ່ນະມັນເນົ່າ ເຈົ້ານະໄປຖິ້ມ. ເບິດຄຳຊິເວົ້າ ຂ້ອຍກໍໄດ້. ເຮົາຖາມ ເຮົາມາຮອດແລ້ວເຮົາຖາມ ເຮົາເຂົ້າໄປເບິ່ງໄຂ່ກັບໝີ່ ໝີ່ຕົວຢູ່ຫວ່າງເຮົາໄວ້ຢູ່ໃນຊອກນັ້ນກະບໍ່ມີ ໄຂ່ກະຢູ່ແຕ່ໜຶ່ງ ແລ້ວກະມີຢູ່ເທິງນະຫ້າຫົກໜ່ວຍນີ້ແຫຼະ. ເຮົາໄປຖາມ ເຮົາແຊດຖາມ ເອົ້າ ບໍ່ແມ່ນໄຂ່ກັບໝີ່ນະ ມັນເບິດບໍ່? ເຮົາວ່ານີ້ ແມ່ນໆ ມັນເບິດ ກູຕົ້ມໃຫ້ພໍ່ມຶງນະສອງໜ່ວຍ ກູກິນນະສາມໜ່ວຍ. ອ້າວ ບັດກາຍນັ້ນເດ້ສະ ມັນເນົ່າ ມັນເນົ່າ ຫາກບໍ່ເຫັນກາບໄຂ່ຖິ້ມ ໄປເບິ່ງໂລດຢູ່ໃນແຈຫ້ອງນ້ຳນະ ເຮົາໄປເບິ່ງກໍບໍ່ໄດ້ມີ. ໃຫ້ເຮົາວ່າຈັ່ງໃດ? ຄັນແມ່ນວ່າກິນກໍບອກເຮົາຕົງໆວ່າ ແມ່ກິນ ແມ່ບໍ່ມີແນວກິນແຕ່ລະມື້ ແມ່ກິນໄຂ່ຫັ້ນແຫຼະລູກເອີຍ ແມ່ກິນໝີ່ຫັ້ນແຫຼະ ເຮົາກໍບໍ່ໄດ້ວ່າຫຍັງໃດ. ໝູ່ວ່າມັນເນົ່າ ຖິ້ມ. ພີ່ນ້ອງເອີຍ ເລື່ອງນີ້ກໍຖືວ່າ ຖ້າລົມທາງນີ້ແລ້ວໄປລົມທາງນັ້ນນີ້ ຄືຊິບໍ່ຮູ້ຄວາມຈິງດອກ ບໍ່ຈົບ ນອກຈາກວ່າເອົາມາແລ້ວຕໍ່ໜ້າກັນໂລດ ຖາມ ຕ້ອງເອົາມາລະຖາມ ໃຜຜິດໃຜຖືກຈັ່ງຊິຮູ້ຈັກພີ່ນ້ອງເອີຍ. ຟັງຜູ້ນີ້ເວົ້າກະແນວໜຶ່ງ ຜູ້ນັ້ນເວົ້າກະແນວໜຶ່ງ ພໍດີວ່າເລື່ອງນີ້ມັນຊິ ຫາກຮູບແບບ ບໍ່ຈົບໄດ້ເດ ເວົ້າເປັນຮູບແບບ ແນວໂຕທີ່ວ່າລາວເວົ້າຖືກກໍເວົ້າຖືກ ໂຕທີ່ວ່າເຮົາເວົ້າໃສ່ລາວອີ່ນະມີ ກໍເວົ້າອີ່ຫຼີ ໝູເດ້ ວ່າມັນຊື້ມາໃຫ້ ມີ ໂຕທີ່ວ່າລາວເວົ້າວ່າເຮົາເວົ້າອີ່ຫຼີວ່າ ກໍເຮົາໄລ່ລາວອອກຈາກເຮືອນ ເຮົາໄລ່ອີ່ຫຼີ ແຕ່ອີ່ພໍ່ມານະ ເຮົາໃຫ້ເຈົ້ານະມາເວົ້າກັນ ເຮົາເວົ້າແນວນີ້ ຈັກໜ້ອຍມັນຢູ່ກັນ ມັນຢູ່ນຳກັນແຮ່ງກະເຕັກ ມັນແຮ່ງຊິຜິດກັນ ເຮົາເວົ້າແນວນີ້ຫັ້ນນະ. ມີແຕ່ວ່າອ້າຍບໍ່ຢາກໃຫ້ຜິດກັນ ພໍ່ກັບລູກ ມີແຕ່ວ່າມີຫຍັງ ຄັນສົມມຸດຕິດຕໍ່ລາວໄດ້ ເຈົ້າກໍໂທໃຫ້ລາວມາເວົ້າກັນ ມື້ຄືນນີ້ນະ ເວົ້າກັນ ຈົບເຈືອ ແຕກໜີໃຜໜີມັນ ໂດຍທີ່ບໍ່ເວົ້າກັນ ວັນນີ້ມັນຊິເປັນຊັງກັນເລີຍ ເທື່ອເຈັບໄຂ້ໄດ້ປ່ວຍ ມັນຊິເບິ່ງກັນຍາກເດ້. ມີກັນເທົ່ານີ້ ແລ້ວຄລິບນີ້ເຮົາກໍເລີຍຢາກຝາກໄປຫາແມ່ມຸດ ລາງເທື່ອພໍ່ເຮົາເປັນຫັ້ນເປັນນີ້ ເຈົ້າບໍ່ຊິເບິ່ງ ເຈົ້າບໍ່ຊິແຍງ ຫຼືວ່າເຈົ້າຊິເບິ່ງລາວ ແມ່ນລາວອັນນັ້ນເນາະ ເວົ້າອັນນັ້ນນຳ ເວົ້າແບບອະນາຄົດ ນາງເວົ້າ ສະບາຍດີ ສະບາຍດີ. ລາງເທື່ອເວົ້າໃນອະນາຄົດເນາະ ແບບລາວໂຊລາວຫຍັງເດ້ ເຈົ້າບໍ່ຊິເວົ້າ ຂໍອະນຸຍາດນຳ ເວົ້າໄວ້ຂີ້ໄວ້ຍ່ຽວລາວ ເຈົ້າບໍ່ ເຈົ້າຊິມ້ຽນເອງທຸກສິ່ງທຸກຢ່າງບໍ່ ແນວນີ້ເດ້. ອັນນີ້ກໍຮູບແບບ ຄືແຕ່ລະຄົນ ຄືວ່າ FC ທາງເຮົາແຫຼະ ເຂົາແຊັດມາໂດຍຕົງ ມັນກໍມີແຊັດມາຫາເຮົາແບບນີ້. ເລື່ອງແບບນັ້ນນະ ມັນເປັນໄປບໍ່ໄດ້ດອກ ເພາະວ່າ ຮູບແບບເຮັດຈັ່ງໃດ ທຸກມື້ນີ້ກໍມີແຕ່ພໍ່ຈ້ອຍເຮັດງານຢູ່ແລ້ວ ເຮັດຢູ່ເຮັດກິນຫັ້ນນະ. ຖ້າມື້ໃດມື້ໜຶ່ງພໍ່ຈ້ອຍລົ້ມເຮັດງານບໍ່ໄດ້ ເງິນຄຳໃຜຊິຫາລ້ຽງ ບາດແຮງໜັກລະ ຄຳບໍ່ມາຢູ່ໃຫ້ລູກໃຫ້ເຕົ້າເບິ່ງແຍງ. ອັນນີ້ກໍເວົ້າຕາມຄວາມເປັນຈິງ ລາວເວົ້າວ່າລາວຊິເບິ່ງເອງ. ໂອ້ ນະ ເຮົາວ່າບໍ່ເປັນຕາ ເຮົາວ່າໃຫ້ແມ່ເບິ່ງ ເບິ່ງແລ້ວ ຄັນມີເງິນເນາະ. ອ້າວ ບໍ່ ມັນຊິມີເງິນຈັ່ງໃດ ຜູ້ນັ້ນພັດລົ້ມແລ້ວ ເຮັດງານບໍ່ໄດ້ແລ້ວ ມັນຊິເອົາເງິນໃນໃສແຫຼະມາ. ເປັນຫຍັງຄືເດືອດແຮງແທ້ເດນີ້? ກໍບໍ່ເຖິງຂັ້ນເດືອດ ມັນແບບນີ້ເອື້ອຍນາງ. ເປັນແນວໃດດຽວນີ້ຫະ? ເລື່ອງທີ່ວ່າແມ່ມົດນະ ຄືນນີ້ນະ ລາວໄປຂໍນອນຢູ່ເຮືອນບ່າວລາວນະ. ລາວໄປເວົ້າພາດພິງເຖິງນ້ອງແຕ ທີ່ວ່ານ້ອງແຕນະບໍ່ຢາກໃຫ້ຢູ່ອາໄສ ບໍ່ຢາກໃຫ້ກິນເຂົ້າກິນນ້ຳ ກິນເຂົ້າຂອງຢູ່ເຮືອນນີ້. ຄັນແມ່ນວ່າເຮົາບໍ່ໃຫ້ກິນນະແມ່ນາງ ເຮົາເອົາກະແຈເຮືອນໄວ້ແລ້ວ ແມ່ນບໍ່ແລະ? ເຮົາເອົາກະແຈເຮືອນຕົວວ່າເຮົາລັອກໄວ້ແລ້ວ. ອັນນີ້ເຮົາເອົາໃຫ້ກະແຈລັອກນອກ ນອກເຮືອນເຮົາກໍໃຫ້ ເຮືອນນີ້ເຮົາກໍໃຫ້ ເພາະເຮົາລັອກກໍຢູ່ນີ້ ເຄື່ອງຂອງເຮົາເຂົ້າຢູ່ນີ້. ຄັນແມ່ນເຮົາບໍ່ໃຫ້ກິນນະ ເຮົາລັອກໄວ້ແລ້ວ. ແລ້ວລາວເວົ້າຕັດວ່າ ເຮົານີ້ບໍ່ໃຫ້ລາວກິນຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນ. ກິນໄດ້ ແຕ່ລູກນະຖາມດີໆວ່າ ເອົ້າ ໄຂ່ກັບໝີ່ມັນເບິດບໍ່ແມ່? ໄຂ່ນະແຕະໜຶ່ງກັບຫ້າໜ່ວຍ ຢູ່ທາງເທິງແຕະໂຕນີ້ນະ. ລາວວ່າມັນເນົ່າ ຄັນແມ່ນວ່າຢາກເຫັນນະ ໄປເບິ່ງເດີ ຢູ່ໃນຫຼັງຫ້ອງນ້ຳ ລາວບອກເຮົານະ. ແມ່ຖິ້ມ ໄດ້ເຫັນບໍ່ບັດນີ້? ບໍ່ເຫັນຮອດກາບໄຂ່. ໂອເຄເດີ ມີແຕ່ວ່າຄຸຍກັນໂລດ ຂ້ອຍບໍ່ຈັກແນວຊິວ່ານຳ ຟັງແລ້ວກໍບໍ່ເຂົ້າໃຈ ເພາະວ່າເປັນຫຍັງຈຶ່ງບໍ່ເຂົ້າໃຈ ເພາະວ່າຟັງທາງໜຶ່ງບັດ ໂດຍ ສະບາຍດີ ເພາະວ່າຟັງທາງໜຶ່ງພັດເວົ້າແນວໜຶ່ງ ຟັງທາງໜຶ່ງພັດເວົ້າແນວໜຶ່ງຫັ້ນນະພີ່ນ້ອງ. ບ່າວບອດກໍເລີຍບໍ່ຈັກແນວຊິເວົ້າພີ່ນ້ອງ ບໍ່ຈັກແນວຊິອະທິບາຍເລີຍຕອນນີ້ ຈັກເຮັດແນວໃດ ມີແຕ່ວ່າຢາກໃຫ້ພໍ່ຈ້ອຍເນາະ ແກ້ໄຂເລື່ອງນີ້ກ່ອນ ມັນຊິເກີດບັນຫາຜິດກັນອີ່ຫຼີອະຫຼໍພີ່ນ້ອງເອີຍ. ແກ້ໄຂບ່ອນທີ່ວ່າໃຜຜິດແລ້ວໃຫ້ຜູ້ນັ້ນນະຍອມຮັບຜິດ ຂໍໂທດກັນກະຈົບພີ່ນ້ອງເອີຍ. ບໍ່ເປັນແບບນີ້ ໃນເມື່ອຖ້າເຈັບໄຂ້ໄດ້ປ່ວຍເປັນຫຍັງຂຶ້ນມາ ບໍ່ມີຜູ້ເບິ່ງກັນເດ້. ພີ່ນ້ອງກັນພໍ່ແມ່ແຮງມີກັນຊ່ຳນີ້ພີ່ນ້ອງ ເຮົາກະອຸກໃຈຢູ່. ເອົາ ໂອເຄພີ່ນ້ອງ ຄລິບນີ້ກໍໄດ້ເລື່ອງນີ້ ຢາກໃຫ້ FC ພິຈາລະນານຳກັນເດີ. ອັນໃດຈິງອັນໃດບໍ່ຈິງພີ່ນ້ອງເອີຍ ແລ້ວແຕ່ FC ຊິໄຕ່ຕອງເນາະ. ເຮົາກະສ່ຳກັນກັບ FC ນີ້ລະ ເຮົາກະບໍ່ຮູ້ຄືກັນເດ້ ເຮົາກະຢູ່ບ່ອນອື່ນຄືກັນ ພຽງແຕ່ວ່າເຮົາມາສຳພາດ ເຮົາຮູ້ສ່ຳທີ່ FC ຮູ້ນີ້ລະ ເຮົາກະໄດ້ຍິນສ່ຳທີ່ FC ໄດ້ຍິນ. ໂອເຄເດີພີ່ນ້ອງເດີ ບາຍບາຍ ສະບາຍດີ. ຕິດຕາມເບິ່ງນຳກັນເລື່ອງນີ້ຊິເປັນແນວໃດ.